ເນາະ. ເອົາ ໂດຍ ໂດຍ ເອົາໄປແບ່ງກັນເດີນ້ອງມາຍເດີ ເນາະ. ພີ່ນ້ອງເອີຍເນາະ ອັນນີ້ກໍເປັນເງິນຂອງອ້າຍໃຈດີເດີ ເພິ່ນຊື່ອ້າຍສົມຊາຍເດີ ໂດຍ ຢູ່ປະເທດເຢຍລະມັນ ເພິ່ນກໍເປັນຄົນລາວນີ້ແຫຼະ ຢູ່ວຽງຈັນ ເພິ່ນເປັນຄົນວຽງຈັນເນາະ ແຕ່ວ່າເພິ່ນໄປຢູ່ເມືອງນອກເນາະ. ກໍມີແຕ່ເນາະ ຝາກນ້ອງມາຍຂອບໃຈເພິ່ນແດ່ ອວຍພອນອວຍໄຊໃຫ້ເພິ່ນແດ່ເດີ. ເອົາ ໂດຍ ເອົາ ໃຫ້ເຈົ້າຂອບໃຈເພິ່ນກ່ອນກໍໄດ້ເນາະ. ໃຈເດີ ໃຫ້ໂຊກດີມີແຮງ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຈ. ອໍ ໂອເຄເນາະ. ເອົາ ເຈົ້າຂອບໃຈອ້າຍສົມຊາຍແດ່ເດີ. ໂດຍ ຂອບໃຈເດີ ຂໍໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍເດີ ໄປທາງໃດໃຫ້ໂຊກດີມີແຮງ ອາຍຸໝັ້ນຍືນເດີ ສາທຸ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເປີດພາບມາກະດ້ານຫຼັງເຮົາ ພີ່ນ້ອງເອີຍເນາະ ກະຊິເປັນເຮືອນນ້ອງມາຍນ້ອງທາຍເພິ່ນ ພີ່ນ້ອງເອີຍເນາະ. ກະຄືທີ່ເຮົາເວົ້າໄວ້ໃນຄລິບເມື່ອວານນີ້ແຫຼະພີ່ນ້ອງ ພໍດີວ່າມີຜູ້ໃຫຍ່ໃຈດີເນາະ ອ້າຍສົມຊາຍ ພີ່ນ້ອງເອີຍເນາະ ຢູ່ທາງປະເທດເຢຍລະມັນ ພີ່ນ້ອງເນາະ. ເພິ່ນກໍເປັນຄົນລາວແຫຼະພີ່ນ້ອງ ຢູ່ວຽງຈັນ ພີ່ນ້ອງເອີຍເນາະ. ເພິ່ນກໍໄປຢູ່ທາງຕ່າງປະເທດດົນແລ້ວແຫຼະພີ່ນ້ອງ. ເພິ່ນເຫັນໃນຄລິບແລ້ວກໍຢາກໃຫ້ເງິນນ້ອງມາຍນ້ອງທາຍວ່າຊັ້ນເນາະພີ່ນ້ອງ. ແລ້ວກໍເປັນສາດເນາະ ແລ້ວກໍໝີ່ພີ່ນ້ອງ ແລ້ວກໍໄຂ່ເນາະ. ເຮົາກໍຊື້ມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເງິນອ້າຍເພິ່ນກໍເນາະ ເພິ່ນໃຫ້ມາ 1 ລ້ານກັບ 1 ແສນກີບ ໃຫ້ມາຊື້ພວກສາດ ແລ້ວກະມາມ່າເນາະພີ່ນ້ອງ ແລ້ວກະໄຂ່ເນາະ. ຈຳນວນເງິນທີ່ເຫຼືອກໍຄືແບບເນາະ ເອົາມອບໃຫ້ນ້ອງມາຍນ້ອງທາຍເພິ່ນແບ່ງກັນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕ້ອງຂໍຂອບຄຸນເນາະ ທາງອ້າຍສົມຊາຍຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີອ້າຍເດີ. ຊ່ອຍເພິ່ນມາ 1 ລ້ານ 1 ແສນກີບ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆໂດລາພຸ້ນເດີ ອ້າຍສົມຊາຍເນາະ. ເອົາ ບັດນີ້ດຽວເຂົ້າໄປຫາທາງນ້ອງທາຍນ້ອງມາຍເພິ່ນພີ່ນ້ອງ. ໂດຍ ຄືງຽບແທ້ນີ້ເນາະ. ໂອ້ ຢູ່ຢູ່ບໍ່ເດເນາະ ພີ່ນ້ອງເອີຍເນາະ. ໄປ ໄປຫາເພິ່ນກ່ອນພີ່ນ້ອງ. ໂດຍ ອ້າວ ພີ່ນ້ອງເອີຍເນາະ. ໂອ້ ຢູ່ຢູ່ບໍ່ເດເນາະ ນ້ອງມາຍນ້ອງທາຍນີ້ເນາະ. ໃສ ຢູ່ໃສເດເນາະ. ໂອ້ ດັງໄຟຢູ່ກ້ອງຕາລ່າງນີ້ເລີຍນີ້ເນາະ. ອໍ ພີ່ນ້ອງເອີຍເນາະ. ພາກັນເຮັດຫຍັງເນາະ ຢູ່ຢູ່ບໍ່ເດເນາະ. ໂອ້ ຢູ່ຢູ່ເນາະ. ອ້າວ ບາດນີ້ເນາະ ສະບາຍດີ. ສະບາຍດີ. ທາງຫຼັງນະໃຜນະ? ນ້ອງ. ບັນຊວນ ບັນຊວນ ບັນຊວນ. ພີ່ນ້ອງເອີຍເນາະ. ເອົ້າ ບໍ່ໄດ້ໄປທາງໃດບໍ່ມື້ນີ້? ໂດຍ ຢູ່ເຮືອນມື້ນີ້. ພັກຜ່ອນບໍ່? ໂດຍ. ພີ່ນ້ອງເອີຍເນາະ. ໜໍ່ໄມ້ຂາຍເບິດແລ້ວບໍ່? ບໍ່ໄດ້ໄປຫາໜໍ່ໄມ້ມື້ນີ້ ພັກຜ່ອນ. ບໍ່ ພັກຜ່ອນເນາະ. ໂດຍ. ອ່ະ ຍ້າຍໝ່ອງກ່ອນພີ່ນ້ອງເອີຍເນາະ. ໝ່ອງນີ້ມັນຄ່ອນຂ້າງຊິແບບມືດໆແດ່ໜ້ອຍໜຶ່ງເນາະ. ໄປ ໄປຢູ່ພຸ້ນປະເນາະ. ປ່ຽນມຸມພີ່ນ້ອງ ມຸມນັ້ນມັນມືດເນາະ. ກີ້ນີ້ພີ່ນ້ອງເອີຍເນາະ. ຝົນຕົກແຮງບໍ່ທາງນີ້ນ້ອງ? ໂດຍ. ເມື່ອວານນີ້? ໂດຍ. ຫຼືວ່າບໍ່ໄດ້ຕົກ? ມັນຕົກຄ່ອຍໆ. ອໍ ຕົກຄ່ອຍໆບໍ່? ໂດຍ. ຊຸມອ້າຍມາກະຝົນຕົກຂະໜາດເລີຍພີ່ນ້ອງເອີຍເນາະ. ຢູ່ພຸ້ນແຖວເມືອງພີນພຸ້ນພີ່ນ້ອງເນາະ. ຕອນກາງຄືນກໍຕົກຄືກັນໄດ໋ ຢູ່ຕົວເມືອງເຊໂປນພີ່ນ້ອງເອີຍເນາະ. ຕົກແຮງພໍສົມຄວນຢູ່ເນາະ. ພໍ່ກັບແມ່ໄປໃສ? ຮະ? ບໍ່ຮູ້. ພໍ່ກັບແມ່ໄປໃສ? ບໍ່ຮູ້. ເອົາ ຄືບໍ່ຮູ້? ເຮົາໄປຫຼິ້ນເຮືອນໝູ່. ເຈົ້າໄປຫຼິ້ນເຮືອນໝູ່ກໍເລີຍບໍ່ຮູ້ວ່າເພິ່ນໄປໃສ? ໂອ້ໂຫ ເພິ່ນບໍ່ໄດ້ໄປສັກເຂົ້າບໍ່? ມັນສັກແລ້ວ ໝົດແລ້ວ ເມືອ. ສັກແລ້ວແລ້ວບໍ່? ໂດຍ. ອໍ ແລ້ວແລ້ວເນາະ. ຄິດວ່າຍັງບໍ່ແລ້ວ. ເຂົ້າພັດມື້ນັ້ນສັກເບິດແລ້ວບໍ່? ໂດຍ. ໂດຍ. ພີ່ນ້ອງເອີຍເນາະ ຄິດວ່າຍັງບໍ່ແລ້ວຊະດອກເນາະ. ພີ່ນ້ອງເອີຍເນາະ ມັນກະຄືວ່າແຫຼະ ຫຼາຍມື້ແລ້ວເນາະ. ໂດຍ. ໂດຍ. ຕັ້ງແຕ່ມື້ເຮົາເຂົ້າມາ ມື້ເຮົາຊິກັບບ້ານພຸ້ນ ກ່ອນໜ້ານັ້ນອີກ ພີ່ນ້ອງເອີຍເນາະ. ໃຊ້ເວລານີ້ປະມານຫຼາຍມື້ເຕີບ ເພື່ອມັນຊິອອກ ພີ່ນ້ອງ ເຂົ້າກໍໄດ້ເນາະ. ໂດຍ. ບັດມັນອອກນີ້ກໍຕ້ອງໄປເສຍຫຍ້າມັນອີກບັດນີ້ເນາະ. ໂດຍ. ເສຍຫຍ້າເຂົ້າ ພີ່ນ້ອງເອີຍເນາະ. ຊຸມເຈົ້າກໍຊິໄດ້ໄປຢູ່ບໍ່? ໄປ. ໄປຢູ່ເນາະ. ໂດຍ. ຍ່າງໄປແລ້ວເນາະ. ໂດຍ. 4-5 ກິໂລ ພີ່ນ້ອງ ເພື່ອຊິຮອດ ແມ່ນບໍ່? ໂດຍ. 5 ຫຼັກພຸ້ນ ພີ່ນ້ອງເອີຍເນາະ. ໂອ້ ເນາະ ຄືເຫັນລົດຈອດຢູ່ໃນນີ້ ພີ່ນ້ອງເນາະ ລົດທາງອ້າຍຮັກ ພີ່ນ້ອງເອີຍເນາະ ເພິ່ນບໍ່ໄດ້ເອົາລົດໄປເນາະ. ເຫັນແຕ່ລູກນ້ອງນ້ອຍໆອັນນັ້ນ ເພິ່ນບໍ່ໄດ້ໄປນຳມື້ນີ້ເນາະ. ໂດຍ. ຢູ່ເບິດບໍ່ ອັນນ້ອງເຈົ້າມື້ນີ້? ໂດຍ. ບໍ່ໄດ້ມີໃຜໄປນຳຈັກຄົນບໍ່? ໂດຍ. ອໍ ສະແດງວ່າພໍ່ແມ່ເພິ່ນໄປຫາກິນບໍ່ຈັກ ແມ່ກັບພໍ່ ອັນແມ່ກັບພໍ່ເຈົ້າ. ເຈົ້າກໍບໍ່ຮູ້ບໍ່? ເຈົ້າໄປຫຼິ້ນນຳກັນບໍ່ກັບເອື້ອຍ? ໂດຍ. ໄປຫຼິ້ນຢູ່ໃສນີ້? ຫຼິ້ນ ບ້ານໝູ່. ພາກັນເຮັດຫຍັງຢູ່ຫັ້ນ? ກິນສົ້ມ. ກິນສົ້ມ? ໂດຍ. ກິນສົ້ມໝາກມ່ວງນີ້ບໍ່? ໂດຍ. ແຊບໆເນາະ. ໂດຍ. ພີ່ນ້ອງ ປະຕູ 7 ປີຢູ່ບໍ່? ຢູ່ຢູ່ບໍ່? ເຫັນລາວບໍ່? ຢູ່. ໂດຍ. ລາວບໍ່ໄດ້ໄປໄຮ່ບໍ່? ບໍ່ຮູ້. ເມື່ອກີ້ນີ້ເຈົ້າກາຍມາຫັ້ນເຫັນລາວບໍ່? ໂດຍ. ເມຍມັນເປັນໄຂ້. ເມຍລາວເປັນໄຂ້? ໂດຍ. ໂອ້ ເມຍລາວເປັນໄຂ້ລາວວ່າ. ບໍ່ໄດ້ເປັນເມຍມັນເປັນໄຂ້ ເມຍລາວບໍ່ສະບາຍບໍ່? ໂດຍ. ຈັກມື້ແລ້ວລາວບໍ່ສະບາຍ? 5 ມື້. ຮະ? 5 ມື້ແລ້ວ. ລາວບໍ່ສະບາຍ 5 ມື້ແລ້ວ? ໂດຍ. ອໍ ລາວເປັນໄຂ້ຫວັດບໍ່ ຫຼືແນວໃດ? ໂດຍ. ໂອ້ ລາວບໍ່ມີຢາກິນບໍ່ຈັກເນາະ. ທັງເມຍພໍ່ຕູ້ 7 ປີເປັນໄຂ້ ພີ່ນ້ອງເອີຍເນາະ. ດຽວຊິເອົາຢາໄປໃຫ້ລາວກິນກ່ອນຊະ ມີຢູ່ຢາ ຕິດໄວ້ໃນລົດນັ້ນແຫຼະ ພີ່ນ້ອງເອີຍເນາະ. ຢາອັນດີໄຂ້ເນາະ ເປັນຢາເອື້ອຍໃຈດີທີ່ວ່າຝາກມາຕອນນັ້ນແຫຼະ ພີ່ນ້ອງ. ເຮົາຕິດລົດໄວ້ຕະຫຼອດເລີຍເນາະ. ຄັນວ່າບໍ່ສະບົກສະບາຍ ເຮົາກະສາມາດກິນໄດ້ ພີ່ນ້ອງເອີຍເນາະ. ກະຊິເອົາຢາຕອນນັ້ນແຫຼະ ລາວໄປຕາກຝົນມາບໍ່ຈັກ ພີ່ນ້ອງ ກໍບໍ່ຮູ້ຄືກັນເນາະ ອັນນີ້ ຫຼືວ່າໄປຕາກແດດເນາະ. ເມຍພໍ່ຕູ້ 7 ປີເນາະ. ແຕ່ວ່າກະງຽບເຫງົາຢູ່ຊ່ວງນີ້ເນາະ. ຊ່າງເພິ່ນກະຍັງບໍ່ໄດ້ມາເຮັດເຮືອນລາວ ພີ່ນ້ອງ. ຍັງຄາຫຍ້າຢູ່ວ່າຊັ້ນເນາະ ຊ່າງແຫຼະກໍໄດ້ເນາະ. ກໍປະມານ 2 ຫາ 3 ມື້ ໂຫ ຈັກຈັ່ງຊິແລ້ວເນາະ. ເປັນຈັ່ງໃດ ອັນ ຄືໄດ້ມ້າງອັນຂີ້ຕະໄພອອກ ບໍ່? ບ່ອນດັງໄຟຄືໄດ້ມ້າງອອກ ມັນເປັນຫຍັງ? ຮະ ມັນເພບໍ່? ໂດຍ. ໂອ້ ມັນເພແຮງກໍເລີຍໄດ້ມ້າງ ແລ້ວກໍເອົາດັງແບບນັ້ນເລີຍບັດນີ້ເນາະ. ໂດຍ. ໂອ້ ໃຜຢຽບມັນຫັກ? ບໍ່ໄດ້ມີໃຜຢຽບຫັກບໍ່? ໂດຍ. ແຕ່ຢາກເອົາມ້າງຊື່ໆ. ໂດຍ. ອໍ ພີ່ນ້ອງເອີຍເນາະ ແລກໆເຮງເພິ່ນລົມກັບເພິ່ນແທບຊິແບບບໍ່ໄດ້ຮູ້ຄວາມລາວປານໃດເດ້ພີ່ນ້ອງ ນ້ອງສອງຄົນນີ້ເນາະ ເພາະວ່າເພິ່ນບໍ່ໄດ້ເຂົ້າໂຮງຮຽນເດ້ເນາະ. ບໍ່ໄດ້ມີໃຜເຂົ້າໂຮງຮຽນເບິດຕິ ອັນເຈົ້າກັບເອື້ອຍນີ້? ເຮົາບໍ່ເຄີຍເຂົ້າ ເຮັດວຽກຊ່ອຍພໍ່ແມ່. ເຈົ້ານີ້ບໍ່ເຄີຍເຂົ້າເລີຍ? ໂດຍ ເອົານ້ອງ. ຕອນຍັງນ້ອຍນີ້ເຈົ້າກໍເອົາເພິ່ນຜູ້ນີ້ບໍ່ ຫຼືແນວໃດ? ບໍ່ ຫຼືວ່າບໍ່ໄດ້ເອົາ? ບໍ່ໄດ້ເອົາ. ເອົາແຕ່ລູກພໍ່ໃໝ່ຫັ້ນບໍ່? ໂດຍ. ແຕ່ວ່າເພິ່ນຜູ້ນີ້ໃຫຍ່ແລ້ວຕອນນັ້ນເນາະ? ໂດຍ. ນ້ອງທາຍນີ້ໄດ໋? ໂດຍ. ຄິດວ່າຕອນນັ້ນເຈົ້າເອົານ້ອງເພິ່ນຜູ້ນີ້ເນາະ ບໍ່ແມ່ນເນາະ ແຕ່ວ່າເອົານ້ອງສາມຄົນພຸ້ນ. ໂດຍ. ສາມຄົນເດ້ເນາະ ລູກພໍ່ໃໝ່ເນາະ? ໂດຍ. ມີນ້ອງຫຍັງແດ່ ຊື່ຫຍັງແດ່? ຜູ້ຊາຍສອງ. ຊື່ຫຍັງ? ຊື່ສັກ. ຮະ? ຊື່ສັກ. ສັງ? ສັກ. ສັກ. ໂດຍ. ຊື່ສັກ ຜູ້ຊາຍຊື່ສັກ. ໂດຍ. ແລ້ວກໍຊື່ຫຍັງອີກ? ສຸດ ທ້າວສຸດ. ທ້າວສຸນ. ທ້າວສຸດ. ສຸດ. ໂດຍ. ອໍ ສຸດສັງ ແລ້ວຊື່ຫຍັງອີກບັດ? ແສງ ນ້ອງແສງ. ແສງ. ນ້ອງແສງ. ນ້ອງແສງ ແມ່ນບໍ່? ໂດຍ. ແສງຫຼືແຊງ? ແສງ. ແຊງ. ນ້ອງແສງ. ແສງ. ໂອ້ຍ ເວົ້າຍາກແທ້ເນາະ. ໂອ້ ຊື່ກໍໄດ້ເນາະ ພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ ມີແຕ່ຜູ້ຊື່ຍາກໆເນາະ ພີ່ນ້ອງເອີຍເນາະ ຊື່ລູກເພິ່ນກໍໄດ້ ຊື່ງ່າຍແຕ່ຊຸມເຈົ້າແຫຼະ ນ້ອງມາຍ ນ້ອງທາຍເນາະ ແຕ່ເຈົ້າຊື່ງາມ ຊື່ນ້ອງມາຍ ອັນນີ້ຊື່ທາຍ ທາຍປັນຫາ ພີ່ນ້ອງເອີຍເນາະ ປະມານນີ້ເນາະ. ໂອ້ ອາກາດອົບເອົ້າອີກແລ້ວພີ່ນ້ອງ ຝົນຊິຕົກອີກແລ້ວ ເດີເມືອງດາມາດນີ້ເນາະ. ກໍດີໃຈນຳນ້ອງໆເພິ່ນເນາະພີ່ນ້ອງ ເພິ່ນກໍມີຂ່າວດີພີ່ນ້ອງເອີຍເນາະ ໄດ້ຮັບເງິນຮັບຄຳພີ່ນ້ອງເນາະ ໄດ້ຮັບອັນເນາະ ຢູ່ໃນລົດພຸ້ນແຫຼະເນາະພີ່ນ້ອງ ກໍເບິ່ງນຳກັນເນາະ. ຊຸມເຈົ້າບໍ່ໄດ້ມີອັນສາດປູເດ້ເນາະ? ໂດຍ. ອັນນີ້ນີ້ໄດ໋? ໂດຍ. ບໍ່ໄດ້ມີບໍ່? ບໍ່ມີ. ໂອ້ ນອນກາງຄືນບໍ່ໜີບບໍ່? ໂດຍ. ພາກນີ້ມັນບໍ່ໜີບອັນກົ້ນບໍ່? ໂດຍ. ຮະ ໜີບຢູ່ບໍ່? ເຄີຍຖືກໜີບຢູ່ບໍ່? ເວລານອນກາງຄືນນະ ມັນພາກຢາກໜີບເດ້ນີ້ ນີ້ ຂ້ອຍຄິດວ່າ ອໍ ບໍ່ມີຈັກຜືນ. ອໍ ມີຢູ່ຜືນໜຶ່ງເນາະ. ໂດຍ. ຜືນ ມັນເສຍແລ້ວ ຜືນອັນນັ້ນກໍຂາດແລ້ວເນາະ. ໂດຍ. ພີ່ນ້ອງເອີຍເນາະ ເອີຍເນາະ ມີຢູ່ຜືນດຽວກໍຂາດແລ້ວວ່າຊັ້ນເນາະ. ເອົ້າ ມື້ນີ້ເນາະ ເຮົາຊື້ມາໃຫ້ເພິ່ນແຫຼະພີ່ນ້ອງເອີຍເນາະ ສາດ ດຽວໄປເອົາຢູ່ໃນລົດພຸ້ນແຫຼະເນາະ ນ້ອງມາຍນ້ອງທາຍເນາະ. ເອົາ ພີ່ນ້ອງເອີຍເນາະ ນີ້ ສາດເນາະ ທີ່ເຮົາຊື້ມາໃຫ້ນ້ອງມາຍນ້ອງທາຍ ແລ້ວກະມີໄຂ່ ແລ້ວກະມີໝີ່ ພີ່ນ້ອງເອີຍເນາະ. ດຽວເອົາໃຫ້ເພິ່ນກ່ອນພີ່ນ້ອງ ມາພີ່ນ້ອງ ດຽວເບິ່ງ ຢື້ເອົາກໍໄດ້ເນາະ ຢື້ ອັນນີ້ໄຂ່ ອັນນີ້ໄຂ່ ເອົາ ໄຂ່ເນາະ ພີ່ນ້ອງເອີຍ ອັນນີ້ສາດ ອໍ ອັນນີ້ສາດ ແລ້ວກະເບິ່ງ ມີໝີ່ພ້ອມຢູ່ນີ້ ພີ່ນ້ອງເອີຍເນາະ. ມີແກັດໜຶ່ງພີ່ນ້ອງ ເອົາ ໄປເມືອເຮືອນພຸ້ນແຫຼະເນາະ ພີ່ນ້ອງເອີຍ ໄປເມືອເຮືອນເນາະ. ມີຢູ່ສາມຢ່າງພີ່ນ້ອງເອີຍເນາະ ຜືນໃຫຍ່ເດ້ສາດນີ້ ພີ່ນ້ອງເອີຍເນາະ ໃຫ້ເພິ່ນປູລອງເບິ່ງກໍໄດ້ເນາະ. ດຽວໃຫ້ນ້ອງມາຍເພິ່ນແກະອອກແລ້ວປູເລີຍ ລອງເບິ່ງ. ຜືນໜຶ່ງ 250,000 ພີ່ນ້ອງເນາະ ກໍແພງຢູ່ເດ້ເນາະ. ແກະເບິ່ງເລີຍເນາະ. ໂອ້ ແກະເບິ່ງດູ ໃຫຍ່ສ່ຳໃດ. ແກະປູໂລດເນາະ. ຄືຊິທົ່ວເບິດເລີຍນີ້ ແຖວນີ້ ເມືອງດາມາດນີ້. ເຂົາເຈົ້າຕິດແໜ້ນຢູ່ເດ້. ນີ້ຈັບນຳກັນ ຈັບນຳກັນເນາະ. ເອົາອັນນີ້ໄປວາງໄວ້ຢູ່ເທິງໂຕນັ້ນກ່ອນ. ຊຸມເຈົ້ານອນຢູ່ໃສ? ໂອ້ ນອນຢູ່ເທິງພຸ້ນບໍ່? ໂອ້ ນອນຢູ່ເທິງບໍ່? ລອງປູເບິ່ງກ່ອນ. ເອົາໄປປູຢູ່ເທິງກໍໄດ້ເນາະ ໄປປູພຸ້ນ. ນອນຢູ່ມຸມນີ້ບໍ່ ຊຸມເຈົ້ານອນ? ເອົາປູລອງເບິ່ງ ນ້ອງມາຍຈັບຊ່ອຍກັນ. ໂອ້ ໃຫຍ່ອີ່ຫຼີ. ເອົາ ດຶງໄປເລີຍ ດຶງໄປເລີຍ ດຶງໄປພຸ້ນແຫຼະ. ຜຶ່ງອອກບາດນີ້. ເອົາປູອອກເລີຍ. ທາງນີ້ແຫຼະ ມາທາງໜ້າມັນນະ. ແມ່ນ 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 ນຳເທິງນີ້ແຫຼະ ໂຕນີ້ແຫຼະ. ບໍ່ ໂຕນີ້ບໍ່ແມ່ນ. ເອີ ເບິ່ງ ອັນເດ ບັກໃຫຍ່ໜຶ່ງ. ອັນມັນຕ້ອງເອົາອັນນັ້ນຂະເຫຢິບອອກອີກນະ ເອົາກະສອບເຂົ້າ ເອົາຫຍັບຂຶ້ນໄປເທິງພຸ້ນ. ອໍ ເບິ່ງ ໃຫ້ເບິ່ງແບບນີ້ກ່ອນກໍໄດ້ຊະ. ນີ້ໃຫ້ FC ເບິ່ງກ່ອນເນາະ ວ່າມັນໃຫຍ່ສ່ຳໃດຫັ້ນນະພີ່ນ້ອງ. ໃຫຍ່ໄດ໋ພີ່ນ້ອງເອີຍເນາະ ຜູ້ ປະກວ້າງໆໜຶ່ງເລີຍເນາະ ຍາວ 3 ແມັດຜູ້ ພີ່ນ້ອງເອີຍເນາະ. ກວ້າງນີ້ 2 ນີ້ ຄວາມກວ້າງນີ້ 2 ແມັດນີ້ ຄວາມຍາວ 3 ພີ່ນ້ອງເອີຍເນາະ. ຖືວ່າໄດ້ການເລີຍເນາະ. ໂອ້ ບັດແລະຊຸມເຈົ້າກໍຍ້າຍຕົວນັ້ນອອກ ແລ້ວຊຸມເຈົ້າກໍເອົາຊິດພີ້ເດີ. ຕອນນີ້ກໍຊິໄດ້ປະມານນີ້ພີ່ນ້ອງເອີຍເນາະ. ປະມານນີ້ແຫຼະ ເອົາພັບມ້ຽນກ່ອນກໍໄດ້ເນາະ. ບັດຊຸມເຈົ້ານອນ ຊຸມເຈົ້າກໍອັນນັ້ນ ບັດປູເອົາ. ໄດ້ສາດພີ່ນ້ອງເອີຍເນາະ ສາດງາມໆເລີຍເນາະ. ກະນອນມັນຊິບໍ່ໜີບແລ້ວບັດນີ້. ອັນນີ້ ພື້ນຕົວນີ້ມັນນ້ອຍໆບໍ່ ຖືພື້ນຕົວນີ້ຫາເນາະ. ໂດຍ ຂາດເບິດແລ້ວນີ້ເນາະ. ໂດຍ ໂອ້ ພີ່ນ້ອງເອີຍເນາະ ໂອ້ ເປັນປຸຍເປັນຫຍັງໝົດແຫຼະເນາະ. ພັບມ້ຽນເອົາວາງມ້ຽນແລ້ວເນາະ. ເນາະ ມາ ບາດນີ້ມານັ່ງຢູ່ພີ້ບາດນີ້ເນາະ. ໂອ້ ພີ່ນ້ອງເອີຍເນາະ ເອົາ ໂດຍ ໂອ້ຍ ໄມກໍບໍ່ມີພີ່ນ້ອງເອີຍເນາະ ຂໍໂທດຂໍອະໄພຫຼາຍໆ ບາງທີສຽງມັນບໍ່ດັງກໍເນາະ ກໍຕ້ອງຂໍໂທດຫຼາຍໆເດີພີ່ນ້ອງເອີຍເນາະ. ດີໃຈບໍ່? ດີໃຈ. ໂດຍ ໄດ້ສາດ ໄດ້ໝີ່ ໄດ້ໄຂ່ເນາະ. ໂດຍ ຄືຊິໄດ້ກິນຫຼາຍມື້ເຕີບຢູ່ ໝີ່ກໍໄດ້ເນາະ. ໂດຍ ຮອດບໍ່ ຫ້າມື້? ໂດຍ ຫຼືວ່າຫຼາຍກວ່າຫັ້ນ? ບໍ່ຮູ້ຄືກັນ. ກິນຄູ່ມື້ບໍ່ ຄັນໄດ້ໝີ່? ບໍ່. ບໍ່ກິນຄູ່ມື້. ໂດຍ ບາກິນ ບາງທີກໍ ໂດຍ ກິນອັນໜໍ່ໄມ້ບໍ່? ໂດຍ ພີ່ນ້ອງເອີຍເນາະ ເພາະວ່າອາຫານຫຼັກໆຢູ່ແຖວບ້ານເຮົານີ້ກໍໜໍ່ໄມ້ເດ້ ຍາມນີ້ພີ່ນ້ອງເອີຍເນາະ. ໜໍ່ໄມ້ເປັນຫຼັກເລີຍເນາະ ເພາະວ່າກິນຄູ່ມື້ກໍໄດ້ເນາະ ຊິເປັນເມນູຕົ້ມກິນກັບແຈ່ວບໍ່ ຫຼືວ່າແກງບໍ່ ໝົກກິນບໍ່ ພີ່ນ້ອງເນາະ ແລ້ວແຕ່ເຮົາຊິເຮັດກິນເນາະ ເມນູໜໍ່ໄມ້ເນາະ. ໂດຍ ສ່ວນໃຫຍ່ຊຸມເຈົ້າເຮັດແບບໃດກິນໜໍ່ໄມ້ ນ້ອງທາຍ ເອີຍ ນ້ອງມາຍ? ແກງ. ແກງ. ໂດຍ ສ່ວນໃຫຍ່ນີ້ແກງ. ໂດຍ ບໍ່ມັກບໍ່ໝົກກິນ? ບໍ່ມັກ. ໝົກໃສ່ອັນຜັກຂະແຍງ. ບໍ່ມີ. ຊຸມເຈົ້າແກງໃສ່ແບບໃດ ອັນແກງໜໍ່ໄມ້? ບໍ່ມີຫຍັງໃສ່. ແກງລ້າໆເລີຍບໍ່? ໂດຍ. ໂອ້ ເຈົ້າເດ້ມັກແບບໃດ? ແບບໃດກໍກິນໝົດ. ແບບໃດກໍກິນໝົດ. ໂດຍ. ແກງກໍກິນ. ໂດຍ. ໝົກກໍກິນ. ໂດຍ. ແມ່ນແຫຼະ ແມ່ນແຫຼະ ພີ່ນ້ອງເນາະ ຈັກຊິເຮັດຈັ່ງໃດເນາະ ອາຫານການກິນຢູ່ບ້ານເຮົາມັນກໍບໍ່ຄ່ອຍຫຼາຍ ພີ່ນ້ອງເອີຍເນາະ ມີແຕ່ໜໍ່ໄມ້ແຫຼະຊ່ວງນີ້. ເຫັດອອກຢູ່ບໍ່ທາງນີ້? ເຫັດປວກມີບໍ່? ບໍ່ມີ. ບໍ່ມີບໍ່? ໂດຍ. ຄິດວ່າມີ. ເຫັດຫຍັງຈະອອກ? ບໍ່ມີເລີຍບໍ່? ບໍ່ມີເຫັດຫຍັງເລີຍບໍ່? ໂດຍ. ໂດຍ. ໂອ້ ມີແຕ່ໜໍ່ໄມ້. ໂດຍ. ມື້ອື່ນຊິໄປໃສມື້ອື່ນ? ໄປຫາໜໍ່ໄມ້. ຫາໜໍ່ໄມ້ມາຂາຍ. ໂດຍ. ອໍ ໄປຫາໜໍ່ໄມ້ໄປຊ່ອນ. ຈີກໍໄປຊ່ອນ. ໂດຍ. ຊ່ອນປາບໍ່? ໂດຍ. ໂອ້ ພໍໄດ້ເອົາມາລ້ຽງນ້ອງ ລ້ຽງພໍ່ລ້ຽງແມ່ເນາະ. ໂດຍ. ໄປແຕ່ລະເທື່ອກໍໄດ້ຢູ່ບໍ່ຊະເນາະ? ໂດຍ. ໄດ້ຢູ່ເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍຊິມອບເງິນໃຫ້ທາງນ້ອງມາຍນ້ອງທາຍເພິ່ນກ່ອນເນາະ ໃຫ້ເພິ່ນສອງຄົນນີ້ເອົາໄປແບ່ງກັນເດີ. ເນາະ ເງິນເຫຼືອຢູ່ 715,000 ເດີນ້ອງເດີ. ໂດຍ. ເນາະ ເຫຼືອຈາກຊື້ອັນນັ້ນແຫຼະ ຊື້ສາດ ຊື້ໝີ່ ຊື້ໄຂ່ເນາະ ເຮົາຊື້ໄຂ່ໄປເບິດ ລວມກັນກັບສາດ ໄຂ່ ມາມ່າ ເບິດໄປ 400,000 ກີບ ພີ່ນ້ອງເນາະ ສາມຢ່າງເນາະ. ເພາະວ່າເງິນ 1,100,000 ກີບເນາະ ທີ່ອ້າຍເພິ່ນໃຫ້ເຮົາອັນແບ່ງໄປຊື້ນີ້ແຫຼະ ຊື້ສາດ ຊື້ເນາະ ໝີ່ກັບໄຂ່ ພີ່ນ້ອງ. ເງິນເຫຼືອຢູ່ປະມານ 700,000 ຕອນນີ້ ພີ່ນ້ອງເອີຍເນາະ ກໍຊິໃຫ້ນ້ອງເພິ່ນໄປແບ່ງກັນເນາະ ໃຫ້ເພິ່ນຊື້ແນວຢູ່ແນວກິນວ່າຊັ້ນຊະ ຫຼືວ່າໃຊ້ໃນຍາມຈຳເປັນຫັ້ນແຫຼະພີ່ນ້ອງ. ເວລາເຮົາເຈັບໄຂ້ໄດ້ປ່ວຍເນາະ ກໍເອົາເງິນຈຳນວນນີ້ໄວ້ໃຊ້ເນາະ ທີ່ໃຫ້ມັນເປັນປະໂຫຍດທີ່ສຸດຫັ້ນນະເນາະ. ໂດຍ. ເດີນ້ອງເດີ ໂດຍ ເນາະ ໃຫ້ເຈົ້າເກັບມ້ຽນເນາະ ແບ່ງກັນສອງເອື້ອຍນ້ອງເນາະ. ໂດຍ. ໄປແບ່ງກັນເອງຫັ້ນແຫຼະພີ່ນ້ອງເອີຍເນາະ. ນີ້ແຫຼະເງິນກໍໄດ້ເນາະ ຢູ່ນຳເຮົານີ້ແຫຼະພີ່ນ້ອງ. ໂອເຄເນາະ ເອົາ ໂດຍ ໂດຍ ເອົາໄປແບ່ງກັນເດີນ້ອງມາຍເດີ ໂດຍ ເນາະ ພີ່ນ້ອງເອີຍເນາະ ອັນນີ້ກໍເປັນເງິນຂອງອ້າຍໃຈດີເດີ ເພິ່ນຊື່ອ້າຍສົມຊາຍເດີ ໂດຍ ຢູ່ປະເທດເຢຍລະມັນ ເພິ່ນກໍເປັນຄົນລາວນີ້ແຫຼະ ຢູ່ວຽງຈັນ ເພິ່ນເປັນຄົນວຽງຈັນເນາະ ແຕ່ວ່າເພິ່ນໄປຢູ່ເມືອງນອກເນາະ ກໍມີແຕ່ເນາະ ຝາກນ້ອງມາຍຂອບໃຈເພິ່ນແດ່ ອວຍພອນອວຍໄຊໃຫ້ເພິ່ນແດ່ເດີ ເອົາ ໂດຍ ໂດຍ ເອົາ ໃຫ້ເຈົ້າຂອບໃຈເພິ່ນກ່ອນກໍໄດ້ເນາະ ໃຈເດີ ໃຫ້ໂຊກດີມີແຮງ ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໃຈ. ອໍ ໂອເຄເນາະ ເອົາ ເຈົ້າຂອບໃຈອ້າຍສົມຊາຍນີ້ເດີ. ໂດຍ ຂອບໃຈເດີ ຂໍໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍເດີ ໄປທາງໃດໃຫ້ໂຊກດີມີແຮງ ອາຍຸໝັ້ນຍືນເດີ ສາທຸ. ອໍ ໂອເຄ ເພິ່ນກໍເວົ້າໄດ້ບໍ່ຫຼາຍພີ່ນ້ອງເອີຍເນາະ ເອົາ ຈັ່ງໃດກໍເນາະ ຕ້ອງຂໍຂອບຄຸນເນາະ ທາງອ້າຍສົມຊາຍເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເດີເນາະ ຂໍໃຫ້ຢູ່ດີມີແຮງເນາະ ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີອ້າຍເດີເນາະ ມື້ນີ້ນ້ອງກະເນາະ ໄດ້ຊື້ສິ່ງທີ່ອ້າຍບອກມາເນາະ ເປັນທີ່ຮຽບຮ້ອຍແລ້ວເດີອ້າຍເດີ ບໍ່ວ່າຊິເປັນສາດ ໄຂ່ ມາມ່າເນາະ ຄົບແລ້ວອ້າຍເອີຍເນາະ ເອົາ ໂອເຄເນາະ ສຳລັບຄລິບນີ້ເຮົາກໍຂໍໂຕເລີຍເດີພີ່ນ້ອງເດີເນາະ ເອົາ ສະບາຍດີເດີນ້ອງເດີ ສະບາຍດີເດີ ໃຫ້ເວົ້າມີຄວາມສຸກ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດມີແຕ່ໂຊກດີ. ໂອເຄ ເອົາ ຂອບໃຈຫຼາຍໆ ໂດຍ ໂດຍ ເອົາ ຕອນນີ້ເຮົາກະເນາະພີ່ນ້ອງ ມອບເງິນໃຫ້ເພິ່ນແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ເຮືອນຊານລາດແປນເພິ່ນກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ເຮືອນນ້ອງມາຍນ້ອງທາຍພີ່ນ້ອງ ຝົນຕົກກະຮົ່ວຄືທີ່ຮູ້ຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນກະມ້າງແລ້ວພີ່ນ້ອງ ມາດັງຢູ່ນີ້ແລ້ວໄຟບັດນີ້ເນາະ ແລກໆເພິ່ນຊິດັງຢູ່ເທິງພີ່ນ້ອງເນາະ ບັດນີ້ເພິ່ນມ້າງ ແລ້ວມາດັງຢູ່ລຸ່ມບັດນີ້ເນາະ ອັນນີ້ກໍຂາດໄປແລ້ວ ຄ້ຳມ້ຽນນີ້ກໍໄດ້ເນາະ ນີ້ປະມານນີ້ພີ່ນ້ອງເອີຍເນາະ ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ຂໍໂຕເລີຍເດີພີ່ນ້ອງເດີ ຂອບຄຸນຫຼາຍໆທີ່ຕິດຕາມເນາະ ໄວ້ພໍ້ກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ເນາະ ດີໃຈນຳນ້ອງເພິ່ນຫຼາຍໆເນາະ ສະບາຍດີ ແລະ ສະຫວັດດີພີ່ນ້ອງ ພໍ້ກັນໃໝ່ ໂດຍ.